ອີກແລ້ວ, ເຈົ້າໜ້າທີ່ຫວຽດນາມຈັບຕົວຜົວຂອງນັກຮ້ອງດວນດີບັງ ມີສ່ວນພົວພັນກັບເຄືອຂ່າຍຜະລິດຂາຍຄຣີມກັນແດດປອມ ແລະ ມັກອວດລວຍຢູ່ໂຊຊຽວ. ວັນທີ 6 ພະຈິກ 2025 ສຳນັກຂ່າວຫວຽດນາມເນັດລາຍງານວ່າ ກ່ອນທີ່ຈະຖືກເຈົ້າໜ້າທີ່ກັກຕົວຜົວເມຍມະຫາເສດຖີ ຫງວຽນກວກວູ ແລະ ນັກຮ້ອງດວນດີບັງ ທີ່ເຄີຍມີຊື່ສຽງໂດ່ງດັງ, ໂດຍທັງສອງມັກຖ່າຍຮູບຄູ່ກັບລົດຫຼູ ແລະ ການໃຊ້ຊີວິດແບບຟຸມເຟືອຍຫຼູຫຼາ ແບບສັງຄົມຊັ້ນສູງ ແລະ ມັກອວດຄວາມລວຍລົງໂຊຊຽວ, ມັກຈະມີຄົນແຊໂພສຂອງທັງສອງຈຳນວນຫຼາຍໃນສື່ສັງຄົມອອນລາຍ. ລົດຫຼູຂອງຜົວເມຍຫງວຽນກວກວູ ແລະ ດວນດີບັງ ທີ່ທັງສອງໂພສຢູ່ສື່ສັງຄົມອອນລາຍມີ McLaren 720S Spider, Lamborghini Huracan LP 610-4, Lamborghini Urus Performante, Bentley Bentayga EW Archer, Mercedes AMG G63, Porsche Taycan ລວມມູນຄ່າທັງໝົດຄາດວ່າຈະສູງເຖິງຫຼາຍຮ້ອຍຕື້ດົງ. ປັດຈຸບັນ, ເຈົ້າໜ້າທີ່ຕຳຫຼວດແຂວງດົງນານ ສາທາລະນະລັດສັງຄົມນິຍົມຫວຽດນາມ ພວມດຳເນີນການສືບສວນສອບສວນຫາຜູ້ຮ່ວມຂະບວນການ ແລະ ໄດ້ກັກຂັງຊົ່ວຄາວ ຫງວຽນກວກວູ ແລະ ນັກຮ້ອງດວນດີບັງ ພ້ອມດ້ວຍຜູ້ຮ່ວມຂະບວນການອີກສອງຄົນ ເນື່ອງຈາກມີສ່ວນພົວພັນກັບເຄືອຂ່າຍຜະລິດ ແລະ ຂາຍຄຣີມກັນແດດປອມ.